ຄລິບນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກເຄືອໝາວໍເດີພີ່ນ້ອງເດີ. ມາສັງເກດເດີພີ່ນ້ອງເດີ. ອັນນີ້ເຄືອນ້ອຍ ອັນນີ້ເດີພີ່ນ້ອງເດີ ເຄືອນ້ອຍມັນເດີ. ນີ້ໃບມັນກໍຊິເປັນຈັ່ງຊີ້ແຫຼະ ໃບເຄືອໝາວໍ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ແກ້ພິດໝາຂົບ ໝາວໍຂົບ ຫຼືວ່າໝາຂົບ ເອົາມາພົ່ນກິນເດີພີ່ນ້ອງເດີ. ພົ່ນກິນພົ່ນທາໃສ່ນ້ຳໝາກນາວເດີພີ່ນ້ອງ ດີໄດ໋ເດີ. ອັນນີ້ເຄືອໝາວໍ ແກ້ພິດເດີພີ່ນ້ອງເດີ. ຜູ້ໃດເປັນຫຼອຍເປັນຈັງ ເປັນມຶນ ເປັນຊາ ເຈັບເສັ້ນເຈັບເອັນ ເອົາມາຕົ້ມກິນເດີພີ່ນ້ອງເດີ. ເຄືອໝາວໍນີ້ ແກ້ພິດ ເຈັບຫຼັງເຈັບແອວ ເຈັບເສັ້ນເຈັບເອັນ ມຶນຊານຳມືນຳຕີນເດີພີ່ນ້ອງເດີ. ຈື່ຈຳນຳໄວ້ ເຄືອໃຫຍ່ກໍມີ ສ່ຳແຂ້ງສ່ຳຂາ ສ່ຳແຂນນີ້ກໍມີເດີ ເຄືອໝາວໍເດີ. ອັນນີ້ເຄືອນ້ອຍມັນເດີ ຫາກໍຂຶ້ນເດີພີ່ນ້ອງເດີ. ຈື່ຈຳນຳໄວ້ ຊິຢູ່ໃນດົງໃນເຫຼົ່າເດີພີ່ນ້ອງເດີ. ໃນດົງໃນເຫຼົ່າ ໃນດົງໃນເຫຼົ່າ ໂຄກຊິບໍ່ຢາກມີເດີ ເຄືອໝາວໍນີ້ເດີ. ນີ້ແຫຼະ ແກ້ພິດແກ້ພາຍເດີພີ່ນ້ອງເດີ. ຜູ້ໃດເຈັບເສັ້ນເຈັບເອັນເດີ ຜູ້ຂ້າມາແນະນຳໃຫ້ຮູ້ຈັກ.